ກ່ອນເກມນັດຊີ້ຊະຕາລະຫວ່າງທີມຊາດລາວຮຸ່ນເກີນ 17 ປີກັບທີມຊາດເຢເມນ, ຈະເປັນ U17 ລາວ ຫຼື U17 ເຢເມນ ອາດຈະໄດ້ໄປຫຼິ້ນໃນຮອບສຸດທ້າຍບານເຕະຊິງແຊມອາຊີ 2026 ຢູ່ທີ່ປະເທດຊາອຸດິດອາຣາເບຍ. ແລງມື້ນີ້ຮູ້ກັນເນາະ ຈະມີພຽງໜຶ່ງທີມເທົ່ານັ້ນຈະໄດ້ໄປຕໍ່ ວັດກັນໃນຄ່ຳຄືນນີ້ 30 ພະຈິກ 2025 ເວລາ 20 ໂມງ 00 ຢູ່ທີ່ສະໜາມລໍເຣນ ປະເທດຄີກິສຖານນະ. ເຊິ່ງວ່າກ່ອນຂັນຈະເລີ່ມຕົ້ນຂຶ້ນ ເຮົາໄປເບິ່ງສະຖິຕິຂອງທັງສອງທີມກັນກ່ອນເນາະ. ດຽວໄປເລີ່ມຕົ້ນກັນທີ່ສະຖານະການຂອງກຸ່ມ B ເນາະ. ທີມຊາດເຢເມນກາຍເປັນຊາດດຽວທີ່ວ່າຊະນະສີ່ນັດລວດ ສະກົດຄຳວ່າເສຍສະເໝີບໍ່ເປັນ. ມີ 12 ຄະແນນເຕັມເນາະ, ຍິງໄປ 20 ປະຕູ ແລ້ວກໍເສຍໄປພຽງໜຶ່ງປະຕູ. ເກັບຄວາມໄດ້ປຽບໄວ້ໃນມືຫຼາຍທີ່ສຸດເນາະ, ເປັນທີມທີ່ວ່າຂໍພຽງສະເໝີນັດສຸດທ້າຍເນາະ ເຂົ້າຮອບທັນທີ, ກໍຄືຂໍພຽງສະເໝີກັບທີມຊາດລາວນະ. ຜົນງານຂອງທີມຊາດເຢເມນ ນັດທຳອິດແມ່ນຊະນະເຈົ້າພາບມາ 2-0, ນັດທີສອງຖະຫຼົ່ມກວມໄປ 10-0, ນັດທີສາມແມ່ນເອົາຊະນະທາງດ້ານກຳປູເຈຍໄປ 3-0 ແລະກະນັດທີສີ່ເອົາຊະນະທາງດ້ານປາກິສຖານໄປ 5-1 ເນາະ. ສ່ວນວ່າທີມຊາດລາວແມ່ນຍັງມີໂອກາດເຂົ້າຮອບກັນຢູ່ເນາະ, ນັດສຸດທ້າຍຕ້ອງຊະນະສະຖານດຽວ ຈະພົບກັບທາງດ້ານເຢເມນ. ເຊິ່ງຜົນງານສີ່ນັດທີ່ຜ່ານມາ ຊະນະສາມ ເສຍໜຶ່ງນັດ, ຍິງໄປ 17 ປະຕູ ເສຍຫ້າປະຕູ, ມີ 9 ຄະແນນ, ກໍຄືນັດທຳອິດແມ່ນຖະຫຼົ່ມກວມໄປ 8-0, ນັດທີສອງຊະນະທາງດ້ານກຳປູເຈຍໄປ 5-1, ນັດທີສາມບຽດເອົາຊະນະທາງດ້ານປາກິສຖານໄປ 2-1, ນັດທີສີ່ແມ່ນເສຍກັບທາງດ້ານເຈົ້າພາບຄີກິສຖານໄປ 2-3 ເນາະ. ນັດນີ້ຫຼາຍຄົນກໍອາດຈະເຫັນເນາະ ທີມຊາດລາວໄດ້ໂອກາດເປັນກອບເປັນກຳ ແຕ່ວ່າບໍ່ຄົມເອງເນາະ, ຍິງໄດ້ພຽງສອງປະຕູ. ສ່ວນວ່າທີມອື່ນໆໃນກຸ່ມ B ເນາະ, ປາກິສຖານມີ 6 ຄະແນນເທົ່າກັບທາງດ້ານກຳປູເຈຍ ແມ່ນຕົກຮອບເປັນທີ່ແນ່ນອນກັນແລ້ວເນາະ, ແລ້ວກໍກຳປູເຈຍມີ 3 ຄະແນນ ກວມບໍ່ມີຈັກຄະແນນ ຕົກຮອບໄປ. ສະຫຼຸບກຸ່ມນີ້ເນາະ ຍັງມີທີມຊາດເຢເມນກັບທີມຊາດລາວເນາະ ທີ່ວ່າຍັງມີໂອກາດເຂົ້າຮອບກັນຢູ່. ໄປຕັດສິນກັນນັດສຸດທ້າຍເອົາພຽງໜຶ່ງດຽວເທົ່ານັ້ນເນາະ. ເນື່ອງຈາກວ່າປີນີ້ເພິ່ນກໍມີການເອົາກົດ head to head ມາວັດກັນເນາະ, ເຊິ່ງວ່າປະຕູໄດ້ເສຍແມ່ນເຢເມນເໜືອລາວຢູ່ແລ້ວເນາະ. ດຽວໄປເບິ່ງສະພາບນັກເຕະກັນແດ່. ນັກເຕະທັງສອງທີມເນາະ ກໍຍອມຮັບວ່າທາງດ້ານເຢເມນເນາະ ທີ່ວ່າເໜືອກວ່ານະ, ເລື່ອງສະມັດຕະພາບຂອງນັກກິລາ, ຄວາມສາມາດ, ຄວາມແຂງແກ່ນ, ຄວາມໄວ ແລະກະອື່ນໆເນາະ. ກັບຮູບເກມທີ່ວ່າໜ້າຢ້ານກົວເນາະ, ເກມບຸກແມ່ນເປັນເກມທີ່ວ່າເດັ່ນທີ່ສຸດໃນກຸ່ມເຮົາເນາະ, ຍິງໄປ 20 ປະຕູເນາະ. ສ່ວນໃນເກມຮັບກໍໜຽວແໜ້ນເນາະ, ເສຍໄປພຽງໜຶ່ງປະຕູເນາະ, ເປັນງານໜັກຂອງທີມຊາດລາວກັນເດ້ເນາະ. ສ່ວນວ່ານັກເຕະທີ່ຍິງປະຕູໄດ້ຫຼາຍທີ່ສຸດກໍແມ່ນທາງດ້ານໄຊລັນ ບາຊີເນາະ, ຍິງໄປສີ່ປະຕູ ແລະກໍຍັງມີທາງດ້ານຊາເນັດ ອັນນູໄອມີ, ຟາຊາລາ, ຊາຟິກ ຊາລາ ໄອຟາກິ ແລະກໍຊາຟິກ ອັນເບບາຊິເນາະ, ຍິງໄປໄດ້ຜູ້ລະສອງປະຕູ, ກໍຖືວ່າຮຽງໜ້າກັນຍິງກັນເດ້. ສ່ວນວ່ານັກເຕະຂອງທີມຊາດລາວເນາະ ກໍໄດ້ຂ່າວດີໄປ, ນັກເຕະທີ່ວ່າກ່ອນໜ້ານີ້ກໍເປັນໄຂ້ໄປຈຳນວນສີ່ຄົນເນາະ, ແລ້ວກໍເປັນເພີ່ມອີກສີ່ຄົນ, ທັງໝົດກໍແມ່ນແປດຄົນ, ແມ່ນກັບມາສູ່ອາການປົກກະຕິເນາະ, ສາມາດລົງສະໜາມໄດ້ທຸກຄົນເນາະ, ພ້ອມລົງສະໜາມເນາະ. ກໍຄືມື້ວານນີ້ກໍໄດ້ມີການໃສ່ນ້ຳໄປເນາະ, ເຮັດໃຫ້ນັກກິລາໄດ້ພັກຜ່ອນເຕັມທີ່ໜຶ່ງມື້ເນາະ. ສຳລັບມື້ນີ້ນັກກິລາຟື້ນຕົວເນາະ, ພ້ອມລົງສະໜາມໄດ້. ຈຸດເດັ່ນຂອງທີມຊາດລາວກໍຢູ່ທີ່ເກມຮັບທີ່ໜຽວແໜ້ນນະ, ຮັບເປັນລະບົບ ບຸກເປັນລະບົບເນາະ, ຮັບ ຮັບນຳກັນ ແລ້ວກໍບຸກ ບຸກນຳກັນ, ເປັນເກມທີ່ວ່າຕໍ່ກອນກັບຫຼາຍທີມທີ່ຜ່ານມາໄດ້ຫຼາຍທີ່ສຸດເນາະ. ສ່ວນໃຫຍ່ກໍຈະເປັນເກມໂຕ້ກັບທີ່ອັນຕະລາຍນະ, ສ້າງສັນໂອກາດໄດ້ຫຼາຍຄັ້ງ, ແຕ່ກໍມີປະຕູຫຼາຍປະຕູເນາະ, ແຕ່ວ່າຕ້ອງໄດ້ເພີ່ມຄວາມຄົມໄປອີກໜ້ອຍໜຶ່ງເນາະ, ເນື່ອງຈາກວ່ານັດທີ່ຜ່ານມາກໍມີໂອກາດຍິງໄປເປັນກອບເປັນກຳ, ຍິງໄປ 10 ກວ່າຄັ້ງກັນເລີຍນະ, ແຕ່ວ່າເປັນປະຕູພຽງສອງປະຕູເນາະ. ກໍຕ້ອງເປັນວຽກໜັກຂອງທາງດ້ານຄະນະຄູຝຶກນັກກິລາຕື່ມເນາະ. ສຳລັບນັກເຕະທີມຊາດລາວທີ່ຍິງປະຕູໄດ້ຫຼາຍທີ່ສຸດກໍຈະເປັນທາງດ້ານໂອດິນ ສີພານິດ ໝາຍເລກ 10 ຍິງໄປແລ້ວຫົກປະຕູ ແລະກະແອັດຊິດໄປຫ້າໜ່ວຍເນາະ. ຕໍ່ມາກໍຈະເປັນສິດທິລາດ ຍິງໄດ້ສີ່ປະຕູ, ພຸດພະໄຕສອງປະຕູ. ນອກນັ້ນກໍຍັງມີທາງດ້ານປະດິນເດດ ອະນຸສິດ ອະນຸລັກ ທັນຍະວຸດ ຍິງໄດ້ຜູ້ລະໜຶ່ງປະຕູ. ເຊິ່ງວ່າໃນປະຫວັດສາດລາຍການນີ້ເນາະ, ທີມຊາດລາວເຄີຍພົບກັບທີມຊາດເຢເມນມາໜຶ່ງຄັ້ງເນາະ ໃນລາຍການນີ້. ຈະເປັນການແຂ່ງຂັນໃນຮອບສຸດທ້າຍໃນປີ 2023 ຢູ່ທີ່ປະເທດໄທເປັນເຈົ້າພາບເນາະ. ນັດນັ້ນກໍເກີດຂຶ້ນໃນວັນທີ 18 ມິຖຸນາ 2023 ເນາະ, ເປັນທີມຊາດລາວທີ່ວ່າສ້າງປະຫວັດສາດເຂົ້າໄປຫຼິ້ນໃນຮອບສຸດທ້າຍ, ແຕ່ວ່ານັດທີ່ພົບກັບເຢເມນ ກະຖືກເຢເມນຂຶ້ນນຳໄປກ່ອນ 1-0 ກ່ອນທີ່ວ່າພູສົມບູນ ປັນຍາວົງ ຈະຕີສະເໝີໃຫ້ກັບທີມຊາດລາວເນາະ. ແຕ່ວ່າທ້າຍເກມເປັນທາງດ້ານເຢເມນເນາະ ໄດ້ຈຸດໂທດເອົາຊະນະໄປ 2-1 ເຮັດໃຫ້ທີມຊາດລາວຕົກຮອບໄປໃນຄັ້ງນັ້ນເນາະ ບໍ່ມີຈັກຄະແນນນະ. ນີ້ກໍເປັນການວິເຄາະສັ້ນໆເນາະ ດຽວເຮົາໄປເບິ່ງໃນສະໜາມຕົວຈິງກັນຕື່ມວ່າທີມຊາດລາວຈະສາມາດສູ້ກັບທາງດ້ານເຢເມນເນາະ. ແຂ່ງຂັນໃນແລງມື້ນີ້ເນາະ 20 ໂມງ 00 ນະ ກະເອົາໃຈຊ່ວຍທີມຊາດລາວໃຫ້ໄດ້ໄຊຊະນະເນາະ ພ້ອມສິດໄປແຂ່ງຂັນໃນຮອບສຸດທ້າຍ ສ້າງປະຫວັດສາດໜ້າໃໝ່ອີກຄັ້ງໜຶ່ງເນາະ. ກະເອົາໃຈຊ່ວຍກັນແລ້ວກັນ.